ກໍຂໍຈະເລີນພອນທຸກໆທ່ານເນາະ. ມື້ນີ້ກໍຈະໄດ້ພາທຸກໆທ່ານມາເບິ່ງພະລາຊະວັງກະບິລະພັດ ເຊິ່ງເປັນສະຖານທີ່ທີ່ ບ້ານທີ່ພະພຸດທະເຈົ້າ ຫຼືວ່າເຈົ້າຊາຍສິດທັດຖະ ກໍຄືພະໂພທິສັດທີ່ເພິ່ນເຄີຍອາໄສຢູ່ນີ້ 19 ພັນສາ 29 ພັນສາ ຫຼືວ່າ 29 ປີ ທີ່ເພິ່ນໄດ້ທ່ອງທ່ຽວ ສະເຫວີຍສຸກແບບໂລກໆ ເນາະ ແບບໂລກໆ ຫຼືວ່າໃນພາສາບາລີ ພະອົງຊົງກ່າວວ່າ ເປັນການສະເຫວີຍ ເປັນການປະຕິບັດທີ່ເປັນທາງສາຍສຸດໂຕ່ງ ກໍຄືການ ເອີ້ນວ່າການເອົາກາຍຕົວເອງໄປພົວພັນຢູ່ກັບກາມະກຸນຫ້າ ກໍຄືພະອົງນີ້ຊົງມີປາສາດຢູ່ເຖິງສາມລະດູ ປາສາດທີ່ພໍ່ແມ່ເພິ່ນໄດ້ຊົງສ້າງໃຫ້. ປາສາດສາມລະດູກໍຄືສາມການ ກໍຄືລະດູຮ້ອນ ລະດູໜາວ ລະດູຝົນ ຈະຢູ່ຄົນລະອັນ ຄົນລະລະດູການ. ແລ້ວມີນາງສະໜົມຫຼາຍ ຫຼາຍໝື່ນ ຫຼາຍແສນ ທີ່ພະເຈົ້າສຸດໂທທະນະນີ້ຫາມາໃຫ້ລູກຊາຍໂຕເອງ ເພື່ອຈະໃຫ້ຄອງພະລາຊະສົມບັດສືບຕໍ່ພະເຈົ້າສຸດໂທທະນະ. ນີ້ກໍຄືການປະຕິບັດສຸດໂຕ່ງ ສຸດໂຕ່ງ ເອີ້ນວ່າການເອົາກາຍຕົວເອງນີ້ໄປພົວພັນຢູ່ກັບກາມະກຸນຫ້າ ຈະເຮັດໃຫ້ເຮົານີ້ປະສົບແຕ່ຄວາມທຸກທໍລະມານຢູ່ໃນວັດຕະສົງສານ. ຫຼັງຈາກນັ້ນພະອົງກໍຊົງເກີດຄວາມເບື່ອໜ່າຍໃນສິ່ງທີ່ພະອົງຊົງເຮັດຢູ່ ກໍຄືເມື່ອພະອົງຊົງຮອດອາຍຸ 29 ພັນສາ ພະອົງກໍຊົງອອກໄປສູ່ນອກພະລາຊະວັງ ແຫ່ງທີ່ເຮົາເຫັນຢູ່ໃນຂະນະນີ້ເປັນພະລາຊະວັງເກົ່າ. ພະອົງກໍຊົງອອກໄປແລ້ວກໍເຫັນເທວະທູດທັງສີ່ ເທວະທູດສີ່ກໍຄືຄົນແກ່ ຄົນເຈັບ ຄົນຕາຍ ແລ້ວກໍສະມະນະ ໄດ້ເຫັນແລ້ວກໍເກີດຄວາມສະຫຼົດໃຈວ່າ ເຮົານີ້ມົວເມົາຢູ່ກັບກາມະກຸນຫ້າຫຼາຍພະຫຼາຍປີ ຈົນເຮັດໃຫ້ອາຍຸສັງຂານໄປຮອດເຖິງ 29 ປີ ແລ້ວເຮັດວ່າສິ່ງທີ່ເຮົາຍຶດຕິດຢູ່ໃນຂະນະປັດຈຸບັນນີ້ ກໍຈະເຮັດໃຫ້ສິ່ງນັ້ນເຫຼົ່ານັ້ນ ເມື່ອວັນຕໍ່ໄປກໍຈະເຮັດໃຫ້ສິ່ງເຫຼົ່ານັ້ນກໍເສື່ອມສະຫຼາຍໄປ ເຮົາກໍຈະມີຄວາມທຸກທໍລະມານ ບໍ່ວ່າຈະເປັນລູກເມຍຜົວ ຫຼືວ່າພໍ່ແມ່ເຮົາກໍຈະຕາຍຈາກເຮົາໄປ. ເມື່ອເພິ່ນຄິດເລື່ອງນີ້ແລ້ວກໍປົງ ໂອ້ ວ່າເຮົານີ້ຕ້ອງຫາທາງກຳຈັດຄວາມທຸກເຫຼົ່ານີ້ ຫຼືວ່າສັດຈະທຳເຫຼົ່ານີ້ ຄືຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍເຫຼົ່ານີ້. ນັ້ນແຫຼະ ພະອົງຊົງຕັດສິນໃຈໃນກາງຄືນ ຫຼັງຈາກພະອົງກັບມາ ແລ້ວກໍຄິດ ກັບມາແລ້ວກໍຄິດວ່າ ໂອ້ ເຮົານີ້ຕ້ອງຫາທາງທີ່ຈະແກ້ໄຂບັນຫາ ແກ້ໄຂບັນຫາຄວາມທຸກເຫຼົ່ານີ້ ແກ້ໄຂບັນຫາ. ຫຼັງຈາກນັ້ນພະອົງກໍຊົງ ກາງຄືນມາ ພະອົງກໍຊົງ ລູກຂອງເພິ່ນໄດ້ເກີດ ກໍຄືລາຮຸນ ລາຮຸນເກີດ ລາຮຸນ. ແລ້ວພະອົງກໍຊົງເປັ່ງອຸທານວ່າ ລາຮຸໂລ ລາຮຸໂລ ກໍຄືບ່ວງເກີດຂຶ້ນແລ້ວເນາະ ບ່ວງເກີດຂຶ້ນແລ້ວເນາະ. ກໍຄືລູກນີ້ເໝືອນບ່ວງ ເໝືອນບ່ວງ ບູຮານເພິ່ນຈະວ່າ ລູກນີ້ເປັນເໝືອນຫຍັງກໍ ພ່າຍຜູກຄໍ ປໍຜູກສອກ ລູກຜົວເມຍນີ້ ຫຼືວ່າຊັບສົມບັດນີ້ ເໝືອນອັນເຊືອກທີ່ຜູກເຮົາໄວ້ໃນວັດຕະສົງສານ ຜູກເຮົາໄວ້ ຈອງເຮົາໄວ້. ນັ້ນກໍຄືຕັນຫານັ້ນເອງ ຄືການຍຶດຕິດຢູ່ໃນລູກຜົວເມຍຕ່າງໆ ກໍເປັນສິ່ງທີ່ຍຶດຕິດເຮົາໄວ້ຢູ່ໃນວັດຕະສົງສານ. ຖ້າເຮົາໄປຍຶດຕິດໃນສິ່ງເຫຼົ່ານີ້ ຊັບສົມບັດຕ່າງໆ ເຮົາກໍຈະຢູ່ທ່ອງທ່ຽວໄປ ແລ້ວກໍທຸກທໍລະມານ ເກີດແກ່ເຈັບຕາຍຢູ່ໃນວັດຕະສົງສານນີ້ ຫາສິ້ນສຸດບໍ່ໄດ້. ນັ້ນແຫຼະ ພະອົງຊົງວ່າ ໂອ້ ເຮົາຕ້ອງໄປຫາທາງກຳຈັດ. ຫຼັງຈາກນັ້ນພະອົງກໍຊົງ ກາງຄືນມາ ພະອົງກໍຊົງສັ່ງໃຫ້ສັນນະອາມາດ ນາຍສັນນະໃຫ້ໄປຕຽມມ້າມາ ແລ້ວກໍເພິ່ນອອກຈາກພະລາຊະວັງ. ໃນຂະນະອອກນັ້ນກໍມີພະຍາມານເຂົ້າມາຂັດຂວາງເພິ່ນ ບໍ່ໃຫ້ເພິ່ນອອກ ເພາະວ່າອີກ 7 ວັນເພິ່ນຈະໄດ້ຄອງລາດເດ້. ແຕ່ວ່າພະອົງບໍ່ສົນໃຈ ແລ້ວກໍໄດ້ເດີນທາງອອກໄປ ຂ້າມນ້ຳຫຼາຍແມ່ນ້ຳໄປສູ່ເມືອງຄະຍາເນາະ ເພື່ອໄປບວດ. ຫຼັງຈາກນັ້ນພະອົງບວດແລ້ວກໍ ພະອົງກໍຊົງສະແຫວງຫາຄູອາຈານ ແລ້ວກໍປະຕິບັດຫຼາຍເສັ້ນທາງ ແລ້ວກໍທໍລະມານຕົວເອງເຖິງ 6 ປີ 6 ປີ ທໍລະມານຕົວເອງ 6 ປີ ແຕ່ກໍບໍ່ສາມາດທີ່ຈະຫາທາງກຳຈັດທຸກໄດ້. ເມື່ອທໍລະມານມາເຖິງ 6 ປີແລ້ວ ພະອົງກໍຊົງຄົ້ນພົບທາງ ທາງສາຍກາງ ບໍ່ເຄັ່ງ ແລະກໍບໍ່ຍານເກີນໄປ. ທາງທີ່ຍານກໍຄືກາມະສຸຂາລິການຸໂຍກ ກໍຄືການພົວພັນຢູ່ໃນກາມະຄຸນຫ້ານີ້ ເພິ່ນກໍເຄີຍເຮັດມາແລ້ວ. ແລ້ວບາດນີ້ ອັດຕະກິລະມັດທານຸໂຍໂຄ ຄືການທໍລະມານຮ່າງກາຍຕົວເອງໃຫ້ລຳບາກ 6 ປີ ຄືອົດເຂົ້າອົດນ້ຳຈົນຕາຍຫຼາຍເທື່ອ ຈົນຕາຍຕາຍຄືນຫຼາຍເທື່ອ ແຕ່ບໍ່ສາມາດທີ່ຈະບັນລຸທຳໄດ້. ຫຼັງຈາກນັ້ນພະອົງຊົງຄົ້ນພົບທາງອີກໜຶ່ງ ກໍຄືທາງສາຍກາງ ກໍຄືມັດຊິມາປະຕິປະທາ ຄືການເດີນທາງສາຍກາງ ຄືມັກມີອົງແປດນັ້ນເອງ. ຫຼັງຈາກນັ້ນພະອົງກໍຊົງປະຕິບັດໃໝ່ ເລີກກິນໝາກກິນເຂົ້າປົກກະຕິ ແລ້ວກໍປະຕິບັດ ສຸດທ້າຍແລ້ວພະອົງກໍຊົງໄດ້ບັນລຸທຳຢູ່ທີ່ຕົ້ນສີມະຫາໂພ ຫຼືວ່າເງົາໂພ ຢູ່ທີ່ຮິມແມ່ນ້ຳເນລັນຊາລາ ຫຼືວ່າທີ່ເຮົາ ປັດຈຸບັນເຮົາເອີ້ນວ່າເມືອງຂະຍາ ຫຼືວ່າຂະຍານັ້ນເອງ. ນີ້ກໍຄືບ້ານເກີດຂອງພະອົງ. ເພິ່ນວ່າເພິ່ນໄດ້ບຳເລີກາມຢູ່ໃນສະຖານທີ່ແຫ່ງນີ້ຫຼາຍປີ ເຖິງ 29 ພັນສາ. ຫຼັງຈາກນັ້ນພະອົງກໍຊົງໄດ້ບັນລຸ ໄດ້ເຫັນສັດຈະທຳ ຄືທູດທັງສີ່ມາເຕືອນ ແລ້ວກໍພະອົງກໍຊົງໄດ້ອອກບວດ ອອກບວດແລ້ວກໍໄດ້ສະແຫວງຫາທາງພົ້ນທຸກຕະຫຼອດ 6 ປີ 6 ປີ ແລ້ວກໍໄດ້ບັນລຸທຳເປັນພະອະລະຫັນຕະສຳມາສຳພຸດທະເຈົ້າໂດຍພະອົງເອງ. ນີ້ກໍຄືປະຫວັດເນາະ ຫຍໍ້ໆ ທີ່ເຮົາມາມື້ນີ້ກໍໄດ້ມາພະລາຊະວັງກະບິລະພັດ ເຊິ່ງເປັນບ້ານເກີດເມືອງນອນຂອງເພິ່ນ. ແຕ່ວ່າເພິ່ນເກີດກໍຄືເກີດຢູ່ທີ່ລຸມພິນີວັນ ຄືສວນລຸມພິນີ. ແຕ່ວ່າກຸງກະບິລະພັດ ຫຼືວ່າເມືອງກະບິລະພັດນີ້ເປັນພະລາຊະວັງທີ່ເພິ່ນອາໄສຢູ່ 29 ພັນສາ ຫຼືວ່າ 29 ປີ. ເມື່ອຄົບ 29 ປີແລ້ວ ເພິ່ນກໍເລີຍໄດ້ອອກ ເພິ່ນກໍເລີຍໄດ້ອອກບວດ ອອກບວດ. ສະນັ້ນແລ້ວ ບ່ອນນີ້ເອີ້ນວ່າບ່ອນທີ່ເພິ່ນປະຕິບັດກາມະສຸຂາລິການຸໂຍກ ຄືການບຳເລີຕົວເອງ ຫຼືວ່າການພົວພັນຕົວເອງຢູ່ໃນກາມະຄຸນຫ້າ. ເພາະວ່າເປັນລູກກະສັດ ກໍເລີຍທຸກຢ່າງນີ້ ທຸກຢ່າງນີ້ເຂົາຫາມາໃຫ້. ມື້ນີ້ກໍໄດ້ມາພາຍາດໂຍມມາເບິ່ງເລື່ອງລາວພຸດທະປະຫວັດ ຫຼືວ່າເລື່ອງລາວໃນພະພຸດທະສາສະໜາທີ່ເຮົາເຄີຍອ່ານ ເຄີຍສຶກສາຢູ່ໃນພຸດທະປະຫວັດ ເຄີຍອ່ານ ເຄີຍສຶກສາຢູ່ໃນພະໄຕປິດົກ ແຕ່ວ່າມາເບິ່ງສະຖານທີ່ຈິງກໍເຫັນ ປາກົດວ່າເຫັນ ພະອົງກໍຊົງກ່າວໄວ້ຢູ່ໃນມະຫາປະລິນິບພານສູດວ່າ ຖ້າວ່າຍາດໂຍມ ຫຼືວ່າອຸບາສົກອຸບາສິກາທັງຫຼາຍນີ້ ພຸດທະບໍລິສັດສີ່ ຕ້ອງການທີ່ຈະກາບເຮົາ ຕ້ອງການທີ່ຈະ ເອີ້ນວ່າລະນຶກເຖິງເຮົານີ້ ໃຫ້ມາສີ່ສັງເວ ສີ່ສັງເວ ສີ່ສະຖານ ກໍຄືສະຖານທີ່ເກີດ ຕັດສະຮູ້ ແລະກໍປະລິນິບພານ. ກໍສະຖານທີ່ເມືອງກະບິລະພັດນີ້ເປັນສະຖານທີ່ເກີດ ເປັນໜຶ່ງໃນສີ່ສັງເວ ເປັນສັງເວທີໜຶ່ງ. ເມື່ອມາແລ້ວໃຫ້ເກີດຄວາມສັງເວດ ສັງເວດໃຈ ວ່າເຖິງແມ້ວ່າພະສຳມາສຳພຸດທະເຈົ້າເຮົາຈະຍິ່ງໃຫຍ່ ຈະສາມາດບັນລຸທຳ ແລະກໍເປັນຜູ້ເປັນສັບພະຍຸຕະຍານ ຜູ້ຮູ້ແຈ້ງໂລກ ແລະກໍບໍ່ມີໃຜທີ່ຍິ່ງໃຫຍ່ກວ່າເພິ່ນ ແລະກໍປະເສີດທີ່ສຸດກວ່າເພິ່ນ ແຕ່ເພິ່ນກໍບໍ່ສາມາດທີ່ຈະໜີຄວາມເກີດແກ່ເຈັບຕາຍໄດ້. ສະນັ້ນແລ້ວພະອົງຊົງໃຫ້ເຮົາມາ ແລ້ວກໍໃຫ້ເກີດຄວາມສັງເວດໃຈ ແລ້ວກໍໃຫ້ເຮົານີ້ບໍ່ປະໝາດໃນການໃຊ້ຊີວິດ ເພາະວ່າສັບພະສັດທັງຫຼາຍນີ້ລ້ວນໄປສູ່ຄວາມຈີລັງ ຄວາມອະນິດຈັງ ທຸກຂັງ ອະນັດຕາ. ສະນັ້ນແລ້ວ ມື້ນີ້ກໍໄດ້ພາຍາດໂຍມມາເບິ່ງ ກໍເຫັນແຕ່ຊາກເນາະ ເປັນແຕ່ຊາກ ເຫັນແຕ່ຊາກ ຊາກພະລາຊະວັງເກົ່າທີ່ຫຼົງເຫຼືອໄວ້ ເພາະວ່າຜ່ານຍຸກຜ່ານສະໄໝມາກໍ 2000 ກວ່າປີ ກໍເລີຍເຫັນແຕ່ຊາກເຈດີ ຊາກອິດຕ່າງໆ.